ຝົນຕົກ ຝົນຕົກ ນີ້ຝົນຕົກມາແລ້ວພີ່ນ້ອງເອີຍນີ້ ກຳລັງກະກຽມວ່າຊິໄປນີ້. ເຫັດປວກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ຮຽບຮ້ອຍແລ້ວໂຕໜຶ່ງ ສີ່ໂຕ ຍັງຖ້າບ່າວເດືອນຂຶ້ນມາ. ເກັບໝາກມ່ວງໄດ້ສອງຖົງ ຖົງລະ 2 ປາຍໂລ. ຝົນຕົກແລ້ວ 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 ບໍ່ຖິງ ແລ້ວບໍ່ຖິງ ກິນໝາກມ່ວງແລ້ວກໍມາ ກໍຄືບໍ່ໄດ້ກິນສັດແນ່ນອນ ຝົນຕົກຫັ້ນແຫຼະ. ຝົນຕົກ ຝົນຕົກ ນີ້ຝົນຕົກມາແລ້ວພີ່ນ້ອງເອີຍນີ້ ກຳລັງກະກຽມວ່າຊິໄປນີ້ ກຳລັງລຸກເລີຍ ຍ່າງໄປໜ້ອຍໜຶ່ງ ຝົນຕົກ ເລີຍບໍ່ໄດ້ໄປ ຢຸດກ່ອນ. ຝົນຕົກຕອນ 2 ໂມງເຄິ່ງ ຕົກແຮງນີ້ ປາຂຶ້ນໄດ້ຕາມນີ້ນີ້. ໂອ້ ມືດເບິດທາງໃດກະ ຕົກແຮງພໍສົມຄວນ ຕົກຄັ້ງທີສາມແລ້ວ. ທັກທາຍສະບາຍດີຕອນແລງ ກຳລັງຊິໄປລັດແລງພີ່ນ້ອງເອີຍ ແຕ່ຝົນຕົກບັດນີ້ ນີ້ ໂອ້ ຕົກ ຕົກກະບັກດົນໆນີ້ແຫຼະ ຕົກແຮງ. ຄັນແຮງອີ່ຫຼີຫຼໍນີ້ ນ້ຳຫ້ວຍນີ້ໄຫຼລົງມານີ້ ປາກະຂຶ້ນໄປອີກ. ທາງເບິ່ງວ່າຊິໄດ້ສັດນ້ຳຫຼືສັດບົກບັດນີ້ ແຕ່ວ່າສັດນ້ຳເຮົາບໍ່ໄດ້ເອົາອຸປະກອນຫຍັງມາ. ຕົກນີ້ໄປລັດແລງບໍ່ໄດ້ ເອົາໃສ່ໄປກາດເອົາແລ້ວບັດນີ້. ໂອ້ ມືດເບິດທາງໃດກໍໄດ້. ໂພດໂພເຫັດອີ່ຫຼີ ເກີດມາຫາກະເຫັນເຫັດໃຫຍ່. ຕອນນີ້ຝົນເຊົາຕົກລຽບຮ້ອຍ ພໍດີ 3 ໂມງ 36. ໂອ້ ພີ່ນ້ອງເອີຍ ໄປແຕ່ເວັນນີ້ກໍໜ້າຈະໄດ້ຫຼາຍໂຕແລ້ວໄດ໋ກະຮອກ ເພາະວ່າໄປຝຶກຢູ່ກົກໝາກມ່ວງໄຂ່ ບ່ອນບ່າວເດືອນເຫັນມື້ວານນີ້. ໝ່ອງນີ້ລາວກໍເຫັນ ໝ່ອງນັ້ນລາວກໍເຫັນ ແຕ່ວ່າຊິໄປໝ່ອງນັ້ນ. ເຮົາເບິ່ງມື້ອື່ນເຊົ້າ ບາງທີອາດຊິມາທາງນີ້ນະ ໄປແບບສຸດຄວາມສາມາດນັ້ນແຫຼະ. ແຕ່ວ່າຫາຢູ່ຫາກິນມັນກະບາງເທື່ອງ່າຍ ບາງເທື່ອຍາກ. ລອງໄປໃຫ້ບ່າວໂດມຂີ່ເຮືອໄປສົ່ງທາງພຸ້ນ ເພາະວ່າມັນໄກອີ່ຫຼີ. ວ່າຊິຍ້າຍໄປຢູ່ພຸ້ນດອກ ແຕ່ຕົກກ່ອນ. ຕອນນີ້ໃຫ້ບ່າວໂດມຂີ່ເຮືອໄປສົ່ງ. ພວກທາງນັ້ນເຂົາເຈົ້າກຳລັງຍົກເສົາ ເສົາທີຫົກແລ້ວນະ. ຢາກໄປເຫັນຕອນນັ້ນເຂົາເຈົ້າຍົກ ເບິ່ງຄືໂຕນີ້ນະ ສູງຄັກອີ່ຫຼີນີ້. ເບິ່ງຄືໃກ້ໆກັບແຄນເຊ ທີ່ຈິງນະມັນບໍ່ໄດ້ໄກເລີຍເດ້. ມື້ໜ້າບ່າວຮຽງຈະໄປເກັບພາບແບບລວມໆ ເຂົາເຈົ້າເຮັດຈັ່ງໃດ ສ້າງຈັ່ງໃດນະ ໄວ້ມີເວລາກ່ອນ. ຊ່ວງນີ້ກະຫຍຸ້ງວຽກຫຍຸ້ງງານແດ່ ຫາກະໄດ້ມີເວລາເຂົ້າປ່າ. ພຸ້ນແຫຼະ ເຮົາຂີ່ເຮືອໂຄ້ງໄປທາງພຸ້ນ ເພາະມັນຢູ່ພຸ້ນ ແຖວຈາຍພູ ແຖວຕີນພູ. ຄັນນິ່ງໄປນີ້ຢາກໃສ່ມອງຢູ່ ຄັນລົມຄືມື້ວານນີ້ ບໍ່ເປັນຕາໃສ່ນະ ເພາະວ່າເຮົາໃສ່ແຖວຝັ່ງ ພັດມີຕົ້ນໄມ້ ໄມ້ດອກໄມ້ຫຍັງມັນຕົກໃສ່ ໃສ່ແຖວວັງພັດລົມແຮງ ກໍເລີຍຍາກ. ຫາກມີສາຍເບັດຢູ່ຫັ້ນ ນີ້ຊິແມ່ນເຂົາເຈົ້າໃສ່ເບັດຢູ່. ທາງນີ້ເຄນກຳລັງຍົກຂຶ້ນ ອັນນີ້ແລ້ວໆ ອັນນັ້ນແລ້ວໆ ໜຶ່ງ ສອງ ສາມ ເຫັນແຕ່ສາມ ທີ່ຈິງລະມັນມີຫ້າແລ້ວ ອັນນີ້ເປັນທີຫົກ ໂຕກຳລັງຍົກຂຶ້ນນີ້. ຝົນຕົກເຂົາເຈົ້າກໍເຮັດໄດ້ເລັ່ງແບບເຮັດໄວໆເລີຍໄດ໋. ປາດ ຄວາມມັນໃຫຍ່ ໃຫ້ນ້ອງຊາຍໂດມມາສົ່ງແຖວນີ້ນີ້ ໃຫ້ບ່າວໂດມມາສົ່ງ. ກົກໝາກກໍຢູ່ພຸ້ນແຫຼະ ຢູ່ເທິງພຸ້ນ. ຟານແຖວນີ້ກໍມີຄືກັນ ມີຕ່າງຫາກ ເຫັນຫ້ອຍກັບໄປກັບມາຢູ່. ມີລົດໄກ ໄກນັ້ນ. ນີ້ລົດໄກຄັນ. ຫຼັງຝົນຕົກອາກາດເຢັນຄັກ. ເບິ່ງຕົ້ນໄມ້ຂຽວງາມອີ່ຫຼີ. ເລີ່ມຂຶ້ນພູແລ້ວນີ້. ດຽວນີ້ສ່ວນຫຼາຍສັດນີ້ ມັນລົງໄປກິນຫຍ້າ ມັນດຸດເທົ່ານີ້ ພໍຝົນຕົກແລ້ວ ໃບໄມ້ກະປົ່ງ. ຫວ່າງແລ້ງແລ້ວເຂົາເຈົ້າຈູດປ່າ ປານນີ້ມັນປົ່ງ ມີແຕ່ສັດກິນ. ຫ້ອຍເຫັນ ຂີ້ເຫັນເທົ່ານີ້ນະ. ນົກຫຼາຍອີ່ຫຼີນົກເອີຍ. ນົກກະລາງ ບ້ານເຮົາເອີ້ນນົກກະລາງ ມັນຊິໄປເປັນຝູງເລີຍ ແຕ່ລະຝູງບໍ່ຕ່ຳ 10 ໂຕ. ພີ່ນ້ອງ ເຫື່ອໄຫຼໄຂ່ຍ້ອຍ ໜ້າດຳໜ້າແຫຼຢູ່ຕອນນີ້. ພຸ້ນນະ ທາງຂຶ້ນມານະ ປ້າ ຂຶ້ນມາຈາກເຊພຸ້ນ ຍັງບໍ່ຮອດໃສ. ເຫັດປວກນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເອົາເບິ່ງກ່ອນ ລອງກິນເຫັດປວກຄັ້ງແລກຂອງປີກ່ອນ ເຈັດແປດດອກເທົ່ານີ້. ດອກພໍດີງາມໆເລີຍ ປະມານ 10 ປາຍດອກ ເຫັນແລ້ວອົດບໍ່ໄຫວ ມັນເປັນອາຫານເບິດ ຂອງລາຄາແພງ ໂລລ້ານປາຍພຸ້ນເດ້ ບາງບ່ອນເຂົາເຈົ້າຂາຍ. ຄົນບໍ່ມີເງິນຄືເຮົານີ້ກິນບໍ່ໄດ້ດອກ ພວກນີ້ ພວກອຶ່ງ ແພງ. ໂອ້ ສຽງຟ້າຮ້ອງ. ໂອ້ຍ ຫັກ. ວ້າຍ ຍຸງ. ມີແຕ່ດອກຈຸ່ມໆງາມໆນີ້ ສີ່ ຫ້າ ຫົກ ແປດ ເກົ້າ 10 13 ດອກນີ້. ຕອນເຫັນນະໜ້ອຍໜຶ່ງ ບັດເອົານະ 20 ກວ່າດອກພຸ້ນ ບໍ່ໄດ້ຖ່າຍ ມັນຢູ່ທາງນັ້ນນະ ຫຼາຍ ຫາກະພໍແລ້ວ ບໍ່ເດັ່ນວ່າ ຟ້າວອັນ ຢ້ານກະຮອກອອກປະ ເບິ່ງແຕນນີ້ ແຕນກະຢູ່ປະສົມກັບເຫັດປວກ ຫາຄືຊິໄດ້ຫຼາຍຢູ່ແຖວນີ້ ມັນຢູ່ສອງສາມໝູ່ ຢູ່ເປັນຈຸ່ມເລີຍ. ນີ້ແຖວນີ້ຮອຍໝູນີ້ ມັນດຸດ ມັນເລາະກິນໝູໄຂ່ນີ້ແຫຼະ. ພວກແມ່ດູເລີຍ ໂອ້ ເຫັດເສົາເຮືອນງາມ. ນີ້ອີກກົກໜຶ່ງເດ້ ແມ່ດູນ ປະມານຫວ່າງໜ້າ 20 ປາຍ. ໂອ້ ທາງພຸ້ນກະແມ່ນ ແມ່ດູສອງກົກ. ຢຸດກ່ອນຝົນຕົກໄດ໋ນີ້. ໂອ້ ໝາກກະບົກ ບິ່ງຮອຍຟານ ວ້າ ໝຸ່ນປຸຍເລີຍ. ໝາກກະບົກດົກອີ່ຫຼີ. ຮຽບຮ້ອຍແລ້ວຕົວໜຶ່ງ. ເຫັນກະແຕຍິງບໍ່ທັນ ທັງໄກ່ທັງກະຮອກເຂົ້າມາພີ່ນ້ອງ. ໂອ້ ຕົກຫຼາຍເລີຍ ຖ້າດັກເລີຍ. ເບິ່ງໝາກມ່ວງເຕັມຢູ່ ຮອຍໝູຮອຍຟານ ໄກ່ປ່າບັກຫຼາຍໆເລີຍ. ກວ່າຈະຂຶ້ນມາຮອດນະ ພໍແຮງພີ່ນ້ອງເອີຍ. ແຕ່ວ່າຕອນນີ້ຄຸມຢູ່ໄດ້ກະຮອກຕົວໜຶ່ງແລ້ວ. ເບິ່ງມ່ວງໄຂ່ນະ ຕົກລົງເຕັມຢູ່ ສັດກິນຫຼາຍອີ່ຫຼີ. ກົກໃຫຍ່ ສ່ວນຫຼາຍກະຮອກກິນແຕ່ລຸ່ມພຸ້ນ. ກະຮອກເຂົ້າຫຼາຍຢູ່ ແຕ່ວ່າບໍ່ຄ່ອຍເຫັນ ຈັກມັນເຂົ້າທາງໃດ. ຕອນນີ້ໄດ້ສີ່ໂຕ ຍິງບໍ່ຖືກກະຫຼາຍໂຕເຕີບ ເພາະວ່າມັນມືດຢູ່ທາງເທິງນະ ແລະເສັ້ນເລັງມັນແຫຼບ ມັນໜ້ອຍເນາະ ບໍ່ຄ່ອຍເຫັນ. ຍິງບາງເທື່ອຍິງໃສ່ເປືອກໄມ້ກະມີ. ຍິງກະແຕນະ ມີແຕ່ຂົນມັນ ແຕ່ວ່າບໍ່ໄດ້ຖືກ ບໍ່ໄດ້ຕາຍ ຈັກໄປຕາຍທາງໃດ. ດຽວຈະໄປຫາເກັບກະຮອກກ່ອນ. ຕອນນີ້ເບິດແລ້ວ ຄືຊິແມ່ນທາງນັ້ນແຫຼະ ມັນເຂົ້າມັນອອກນະ. ເຂົ້າມາແຕ່ພຸ້ນອີ່ຫຼີ. ໂອ້ ມ່ວງຫຼົ່ນສະອີ່ຫຼີ. ດຽວເກັບເມືອໃຫ້ຫຼານ. ຈັກຕົກທາງໃດເບິດແລ້ວກະຮອກໄປ. ເລືອດມັນ ພີ້ ໂຕໜຶ່ງ ໂຕບັກໃຫຍ່ອີ່ຫຼີ. ໂອ້ ໂຕຜູ້ ຍິງຖືກສີ່ໂຕ ກະຮອກນະ ກະແຕຖືກໂຕໜຶ່ງ. ດຽວຈະຫາເກັບ ໂຕໜຶ່ງ ໄດ້ສອງໂຕແລ້ວ. ຈັກເທົ່າໃດບັດນີ້. ອໍ ມ່ວງສະອີ່ຫຼີ ກົກໃຫຍ່ ອອກໝົດແລ້ວ. ເຂົ້າມາປະມານຫົກເຈັດໂຕນີ້ແຫຼະ. ທາງນີ້ໃຫ້ມັນອອກໂຕດຽວ ທາງນີ້ ຖ້າຍິງແຖວລຸ່ມ ສຸດທ້າຍນະ ມັນແລ່ນໄວອີ່ຫຼີ ແລ່ນຂຶ້ນເທິງເລີຍ. ໂຕໜຶ່ງ ສາມແຕ້ມແລ້ວພີ່ນ້ອງເອີຍ. ນໜຶ່ງພຸ້ນແຫຼະ ແຕ່ວ່າຢູ່ບ່ອນນີ້ ສີ່ໂຕ ມັນມືດແຫຼະ. ພໍ່ເດືອນຍິງລູກໜຶ່ງ ຈັກຍິງຫຍັງ ຄິດວ່າທາງພຸ້ນກໍມີກົກໝາກຄືກັນ ຍິນສຽງກະຮອກທາງພຸ້ນ. ຄັນແມ່ນດັກຖືກນີ້ ໜ້າຈະໄດ້ຫຼາຍຢູ່ ຄັນຢູ່ຫວ່າງນັ້ນ. ບໍ່ຫຍັງ ຄິດວ່າມັນຊິເຂົ້າມາແຖວອື່ນ ຄິດວ່າສ່ວນຫຼາຍມັນເຂົ້າມາ ມັນຈະຢູ່ແຖວຕ່ຳແຖວນີ້ ກໍເລີຍມາຢູ່ທາງນີ້. ສຸດທ້າຍບໍ່ໄດ້ອະນາໄມ ບໍ່ຢາກເຫັນຊ້ຳທາງເທິງນະ. ນີ້ ພວກອັນນີ້ນະ ບໍ່ໄດ້ຕັດຖິ້ມ ແຕ່ກໍພໍແລ້ວ ໄດ້ສີ່ໂຕ. ດຽວໄປຫາເບິ່ງກະແຕນະ ຄືວ່າຖືກຢູ່ ແຕ່ວ່າບໍ່ຮູ້ມັນແລ່ນໄປທາງໃດ. ປຸກ ສີ່ໂຕ ຍັງຖ້າບໍ່ເດືອນຂຶ້ນມາ. ເກັບໝາກໂມໄດ້ສອງຖົງ ຖົງລະ 2 ປາຍໂລ 2 ໂລປາຍ 2-3 ໂລ ບໍ່ຈັກ ຈັກຊິແບກໄຫວຫຼືບໍ່. ເບິ່ງນີ້ນະ ກິນກໍເມື່ອຍກິນແລ້ວ ມີແຕ່ໝາກງາມໆເລີຍ. ຖ້າຍິ່ງບາງ ຖ້າຍິ່ງເຫັນກ່ອນໜ້ອຍໜຶ່ງ. 6 ໂມງເຄິ່ງ ກາຍເຄິ່ງ ໝາກໂມຍັງດົກຢູ່. ເປັນຕາຢາກນອນດັກນີ້ເລີຍ ມື້ອື່ນເຊົ້າຈຶ່ງລົງ. ຢາກເອົາຈອນນີ້ກັບລູກບໍ່ເດືອນມາປະຢູ່ພີ້ເລີຍນີ້. ໂອ້ ຈະແມ່ນໂພດໂພ ຫຼົ່ນຫຼາຍອີ່ຫຼີ. ຖ້າຍິ່ງພວກສັດເຂົ້າກາງຄືນນີ້ ພວກເຫັນບາງນີ້ ໜ້າຈະມີໂອກາດຢູ່ເດ້. ເບິ່ງ ກົກບັກໃຫຍ່ ໜາ 60-70 ພຸ້ນແຫຼະ ກົກມັນ ລຳບັກຊື່. ສັງເກດເບິ່ງພັດບໍ່ເຫັນ ໜູບໍ່ກິນຊ້ຳ. ກະຮອກຕົກເບິ່ງນີ້. ກະຮອກຄືວ່າເກັບເບິດແລ້ວ. ໂອ້ ດົກແຮງດີ ກິນກໍຈົນເມື່ອຍກິນແລ້ວ. ກະແຕມັນບໍ່ໄດ້ຂຶ້ນສູງເລີຍ ມັນຢູ່ຂອນໄມ້ ຄືຂອນໂຕນີ້ແຫຼະ. ເກັບໝາກມ່ວງມາກິນ ແຖວໆນີ້ແຫຼະ ບໍ່ເຫັນຍິງ. ພີ້ ຖືກອີ່ຫຼີເດ້. ຄົນ ບັດນີ້ ນີ້ຖືກລູກປືນ. ຄົນມັນສະຮອດພີເລີຍ ໂອ້ຍ. ແລ່ນຂຶ້ນແລ້ວເດ້ນີ້. ຈັກໄປຕາຍທາງໃດແລ້ວບັດນີ້ ກະແຕ. ເຫັນແລ້ວອົດບໍ່ໄຫວພີ່ນ້ອງເອີຍ ເກັບຕື່ມອີກນີ້ ສາມຖົງ ຖົງລະ 3-4 ໂລພຸ້ນເດ້ນະ. ປາດ ແມງເມົາກໍອອກບັດນີ້ ເບິ່ງນີ້ ຄັນແມ່ນຊື້ນີ້ເປັນແສນພຸ້ນແຫຼະ ໃສ່ຫຼັງເຮືອກໍເຕັມ ຍັງບໍ່ໄດ້ເບິດຈັກດີ້. ຢູ່ກອງ ຢູ່ພື້ນເຕັມ ໃນກົກກໍຍັງເຕັມ. ເອົາແມ່ ເອົານາຍມາໂພກແມ່. ໂອ້ ບໍ່ໄຫວດອກ. ໄດ້ຫຍັງແດ່ເດືອນ? ໄດ້ກະຮອກ. ສະບາຍດີເດີພີ່ນ້ອງ ໄດ້ກະຮອກໂຕດຽວ. ກະຮອກໂຕດຽວ. ຍິງຫຍັງຕຸ່ມຕ່ຳ ຕຸ່ມຕ່ຳ? ຍິງກະຮອກ. ໄດ້ຈັກໂຕ? ສີ່ໂຕ. ໂອ້ ພໍແລ້ວ. ມັນບໍ່ຈັກໝ່ອງມັນເຂົ້າພຸ້ນ ມັນເຂົ້າທາງພຸ້ນ. ຄັນແມ່ນຂ້ອຍຮູ້ມາແຕ່ເວັນກໍຊິໄດ້ຢູ່ ໃນຈຸດ 5 ໂມງແລ້ວຮອດພີ້ນະ. ກໍເລີຍບໍ່ຈັກໝ່ອງດັກມັນ ມາດັກບໍ່ຖືກຂ້າງມັນເຂົ້າ ບໍ່ເຫັນຊ້ຳ. ຈົນເຫັນຢູ່ປ່າ ຢູ່ປ່າບັດນີ້ບໍ່ເຫັນ ບໍ່ຄືມັນກິນໝາກໄຮ. ອັນນີ້ກະໂດດໄປກະໂດດມາ ກະໂດດໄປກະໂດດມາ ພາດຫຼາຍອີ່ຫຼີ. ບໍ່ ມື້ນໄປບ່ອນນັ້ນນະ ບ່ອນເຮົາພໍ້ມື້ເຊົ້ານະ. ໄປແຕ່ເຊົ້າເນາະ. ໂຕນັ້ນຕ່ຳ ແມ່ນຕ່ຳ ບໍ່ສູງແບບນີ້. ບໍ່ສູງກໍບໍ່ຕິດອກ ແຕ່ວ່າມັນບໍ່ເຫັນ. ຢູ່ຫັ້ນນະເຫັນ. ໄປນຳພຸ້ນອີກມື້ອື່ນ ເກັບໝາກມ່ວງໄດ້ຫຼາຍອີ່ຫຼີ. ເຈົ້າເດ້? ເຕັມກະເປົາ. ໂອ້ ຊິບໍ່ຂາດບໍ່ນໍ ສາຍກະເປົາ. ກະເປົາໃຜ ກະເປົາລາວແລ້ວບັດນີ້. ໂອ້ ຂ້ອຍເຫຼືອຂ້ອຍປະໄດ້ຄັນເຫຼືອ. ກະຮອກກໍໄດ້ສີ່ໂຕ. ຕອນນີ້ພາກັນຍ່າງລົງໄປແຄມພຸ້ນແຫຼະ ຮອດພຸ້ນບໍ່ຮູ້ຈັກໂມງ. ພໍດີອັນໄດ້ໝາກມ່ວງໄຂ່ຄົນລະເຕັມກະເປົາກັບບໍ່ເດືອນ. ບໍ່ເດືອນກໍເຕັມກະເປົາ. ບໍ່ຮຽງອັນນີ້ກໍຈົນຍົກບໍ່ຢາກຂຶ້ນ 10 ປາຍໂລ. ປໍ ຮອດພຸ້ນນະເປື່ອຍເບິດ. ກີ້ນີ້ຍິງບາງສາມລູກບໍ່ຖືກ ບາງເຂົ້າສອງໂຕ ບາງນ້ອຍນະ ມັນຍິງຍາກແດ່ນະ. ຢ່າແຫຼະ ແຕ່ວ່າສ່ຳນີ້ກໍໝານແລ້ວ ໄດ້ຫ້າໂຕລວມກັບບໍ່ເດືອນ. ຂອງດີແລ້ວນະ. ເກັບດູ. ພໍຫຼາຍຮັງເລີຍ. ເກັບໄປໃສ່ກະທົງ. ໜັກຫາໜັກ ເປ້ໝາກມ່ວງຈົນລົ້ນກະເປົາ. ໃນຖົງພາຍກໍເຕັມ ໃນກະເປົາເປ້ກໍເຕັມ. ປາດ ຮ້ອນບັດນີ້ ພາກັນເປ້ໝາກມ່ວງລົງ. ແຍກທາງກັບບໍ່ເດືອນເລີຍ. ຂຶ້ນໄປທາງເທິງ ຂ້ອຍໄປຕາມແຄມນ້ຳ. ໂອ້ ແລ້ວລົງມາຄືກັນ. ໂອ້ ໜັກໝາກມ່ວງພີ່ນ້ອງເອີຍ. ເກັບເພື່ອທຸກຄົນເລີຍ ຄົນດຽວກິນບໍ່ເບິດດອກ. ໂອ້ ເກັບເພື່ອຫຼານ. ຂີ້ເຂັບກໍອອກຫຼາຍອີ່ຫຼີມື້ນີ້. ສະບາຍດີບໍ່ດົມ? ສະບາຍດີ. ຜູ້ ໝາກມ່ວງບໍ່ຮຽງເກັບ ລົ້ນກະເປົາເດ້ພີ່ນ້ອງເອີຍ. ອັນນີ້ນະສອງຖົງກໍລົ້ນກະເປົາແລ້ວ ມາບວກຕົວນີ້ເພີ່ມອີກນີ້ ນີ້ຖົງໜຶ່ງ ປະມານ 10 ປາຍໂລ. ປາດ ລຸຍເລີຍ. ນີ້ຫອຍຫອມເກັບມື້ວານນີ້ ອັນນີ້ຫອຍເຫຼືອເກັບມື້ກີ້ນີ້. ສະບາຍດີພິມ. ສະບາຍດີ. ມ່ວນບໍ່ເຂົ້າປ່າ? ມ່ວນ. ເສັງແລ້ວ ແລ້ວເຂົ້າປ່າເນາະບັດນີ້ເນາະ. ແມ່ນ. ພຸ້ນແຫຼະ ເປີດເທີມໃໝ່ກໍເດືອນ 9 ພຸ້ນແຫຼະ. ໄດ້ທີ່ເທົ່າໃດ? ເຫັນບໍ່ຄະແນນນະ? ບໍ່ເຫັນ. ບໍ່ໄດ້ເຫັນເລີຍ. ຂັດຈັກເທື່ອປີນີ້? ບໍ່ຮູ້ ບໍ່ໄດ້ນັບ. ບໍ່ໄດ້ນັບ. ແມ່ນ. ຫຼາຍເທື່ອບໍ່ຈັກ. ມ່ວນ ມ່ວນບໍ່ໄປໂຮງຮຽນ? ມ່ວນ. ປີນີ້ ປ.3 ປີໜ້າເດືອນ 9 ຈັກໜ້ອຍກໍ ປ.4 ແລ້ວ. ຂ ຂ້າມຫ້ອງໄດ້ບໍ່? ຂ້າມເລີຍໄປ. ຂ້າມຮຽນອັນ ປ.5 ໂລດເນາະ ມັນຈຶ່ງຈົບໄວ. ເປັນຕຳຫຼວດໂລດ ມັນຈົບງ່າຍ. ມ່ວງ ລົມລ້າງ ຈະບໍ່ໄດ້ຢາກຫຍັງພີ່ນ້ອງເອີຍ. ຂໍອະນຸຍາດແກ້ເສື້ອ ເພາະວ່າເບິ່ງນີ້ບານີ້ ຫຼອດຕາຍ ແດງຊ້ຳມາເລີຍພີ່. ຈ່ອຍເດີດຽວນີ້. ກິນເຂົ້າມື້ລະຄາບ ຄິດເບິ່ງຄືມື້ນີ້ຫາກະຄາບດຽວ. ບໍ່ແມ່ນວ່າເສບຢາ ບໍ່ແມ່ນວ່າຫຼິ້ນຫຍັງໃດ ບໍ່ໄດ້ຫຼິ້ນຫຍັງຈັກດີ້ ແຕ່ວ່າຈ່ອຍຄືເຮັດວຽກນີ້ ເບິ່ງຕານີ້ກະໄຂ່ນີ້ ຕຳເອົາໃໝ່ນີ້. ຮ້ອນອີ່ຫຼີ. ເອົາ ກິນບາດນີ້. ໂອ້ ຫ້າໂຕພຸ້ນໃດນະ. ບໍ່ເຫັນໄດ້ໂຕໜຶ່ງ ບໍ່ເຫັນໄດ້ສີ່ໂຕ ຍັງຖ້ານາຍພັນເກັບບາດນີ້. ເປັນໄດ້ຄືໄດ້ໂຕດຽວ ເຫັນກະຮອກໂຕດຽວບໍ່? ເຫັນບໍ່ ໄປບ່ອນເພິ່ນພາໄປນີ້ໄດ້ໂລດ. ປະມານເນາະ. ທີ່ບໍ່ໄດ້ເຂົ້າປ່າ ໄປຄົນດຽວ ພ້ອມກັບລຸງພຸ້ນແຫຼະ ຕັ້ງແຕ່ກ່ອນສົງການ ຈະໄປລັດ ອອກຈາກປ່າວັນທີ 12 ເດືອນ 4 ຕອນນັ້ນ. ແຕ່ວ່າຕອນນັ້ນບໍ່ຮຽງເລາະບົກໜ້ອຍໜຶ່ງ ຫາກິນທາງນ້ຳຕອນນັ້ນ. ຫາແຕ່ສັນຍານໂທລະສັບພິມບໍ່ໄດ້. ພັນທີ່ຄິດລົງມາເລີຍ ແນວມັນແລ້ວເນາະພິມເນາະ ຫາປາໃຫ້ພິມເນາະ. ມັນ ໂຕດອກດຽວລອນນີ້ ດອກມຽນ. ຕາສະອາດ. ມາ ມາ ເອົາດິ. ເອົາແມ່ນບໍ່ພິມ ຂ້ອຍຊິສອນ ເຈົ້າເດີບໍ່ເປັນ ເຮົາເປັນແລ້ວເດ້. ນ້ຳກ່ອນເບິດ ຄັນບໍ່ແລ້ວກະແຊ່ແຂງໄວ້ກະໄດ້. ນ້ຳກ່ອນເບິດຕ້ອງຂົ້ວປີ້ງໄວ້. ມາລອບໜ້ານີ້ຊິບໍ່ໄປໃສແລ້ວ ຢູ່ຄືພິມແລ້ວ ຢູ່ທີ່ພັກນັ້ນແຫຼະ ທຳທີ່ກິນ ໄປເມື່ອຍເນາະພິມເນາະ. ເຈີເບິ່ງໃໝ່ ຄັນວ່າອຸປະກອນດີນີ້ບໍ່ຕ້ອງຢ້ານ. ປາ ເອົາລົດສົ້ມຫຼືລົດຫວານ? ລົດຂົມ ເອົາລົດຂົມໆເນາະ. ລົດຂົມໆ ລົດຂົມໆ ເອົາລົດດີໂວ. ເຮີ້ຍ. ກິນຕາກຝົນເລີຍບັດນີ້. ແກງກະຮອກສຸກຮຽບຮ້ອຍແລ້ວ ຝີມືນາຍພານຄືເກົ່າ. ກະຮອກສອງໂຕກັບນົກໂຕໜຶ່ງ ເຄິ່ງໝໍ້. ສ່ວນກະຮອກສີ່ໂຕມັນປີ້ງໄວ້. ກິນເຂົ້າພິມ ກິນເຂົ້າ. ໂອ້ ຝົນຕົກພີ່ນ້ອງເອີຍ ຫາກະເຊົ້ານີ້ ລຳບາກເລີຍ. ພວກສັດມີພິດກະອອກ. ເມນູດຽວຈົບ. ເຫັດປວກກະຍັງ ເຫັດປວກໄວ້ມາກິນຢູ່ບ້ານອີກ. ແກງກັບປາ ແກງໜໍ່ໄມ້ແຊບ. ແນວແຊບໆ ຢາກພາກໃຫ້ໂລດເນາະ. ໂອ້ ໃຜວ່າບໍ່ສຳຄັນ ຜູ້ສາວນີ້ສຳຄັນເດ້. ມີໃສ່ນາຍພັນເຮັດໄປລອຍແລ້ວ. ຈັກເທື່ອແລ້ວບໍ່ພິມ? ຫ້າເທື່ອແລ້ວຫຼືສີ່? ສີ່. ແຂ້ວຍັງບໍ່ພົງຢູ່ເນາະ. ກິນເຂົ້າສີ່ເທື່ອແລ້ວບໍ່? ສີ່ເທື່ອແລ້ວ. ກິນຫຼາຍແທ້. ລະວັງຕຸຍເດ້. ລະວັງຕົດອອກ ໄດ້ກິນເຂົ້າຫຼາຍເດ້. ບ່ວງນີ້ ບ່ວງຈິກ. ມາເດີພີ່ນ້ອງ ກິນເຂົ້າແລງນຳກັນ. ຕັ້ງດຽວ. ກິນເຂົ້າແລງຈົນເດິກ 10 ໂມງ. ມາເດີ ກິນເຂົ້າ. ທັນອາບນ້ຳ. ພໍ່ແມ່ພີ່ນ້ອງ. ມາເດີກິນເຂົ້າ. ຄົນເຮົາຊອບໄປ. ຝາກຄວາມຄິດຮອດເດີ ກິນເຂົ້າ. ມາເດີກິນເຂົ້າ. ມາເດີກິນເຂົ້ານຳກັນ. ໂອ້ ມາລອບນີ້ບໍ່ກິນປາເນາະ. ເຈົ້າຂອງບໍ່ທັນກິນ ເຮົາກິນກ່ອນ. ຜູ້ເຮັດນະບໍ່ທັນກິນ. ເຮົາຊີມເຮົາ. ບໍ່ໄດ້ກິນ. ບໍ່ໄດ້ກິນ ຊີມ. ໂອ້ຍ ຄົມຄັກເດ້. ໄດ້ເລີຍປາ. ມາເດີ ກິນເຂົ້ານຳກັນ. ໄປປີ້ງປາ. ບໍ່ໄດ້ຄືຜູ້ສາວບໍ່? ຈັກຊິໄປຂໍເມຍບໍ່ໂດມຈັ່ງໃດ? ເອົາເມຍກໍເອົາໄກອີ່ຫຼີ. ໄປກັບນີ້ນ້ຳມັນລົດລ້ານໜຶ່ງພຸ້ນເນາະ. ໄປ. ນາຍພັນຄືເຫັບບໍ່ຢ້ານຍຸງ ເພິ່ນວ່າ ເພິ່ນມີຂອງ. ເອົາ ພິມ ເອົາ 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 ສົດນ້ຳກໍອີ່ມ. ຢູ່ປ່ານອນເດິກທຸກຄືນ ຕື່ນເຊົ້າທຸກມື້ ແລ້ວກໍກິນເຂົ້າມື້ລະສອງຄາບ ບາງມື້ກໍຄາບດຽວ. ບໍ່ແມ່ນບໍ່ມີອາຫານໃດ໋ ມັນມີ ແຕ່ວ່າບາງທີນີ້ໄປຫາກິນມັນຈົນເພີນ ບໍ່ຢາກເຂົ້າຢາກນ້ຳ. ຄືມາຮອບນີ້ກໍຕຸກນ້ຳກໍບໍ່ໄດ້ເອົາມາ ໄປລັດເຊົ້າລັດແລງບໍ່ໄດ້ກິນນ້ຳເລີຍ ອາໄສແຕ່ມາກິນຢູ່ພີ້. ນ້ຳເອົາມາສອງຕຸກກໍກິນບໍ່ເບິດ ສີ່ຄົນ. ອາກາດເຢັນຄັກເລີຍຕອນນີ້ ເພາະວ່າຝົນຫາກະເຊົາຕົກ. ມື້ນີ້ຕົກສາມສີ່ຄັ້ງພຸ້ນ ແຕ່ວ່າສອງຄັ້ງນີ້ຕົກແຮງ ສອງຄັ້ງຫວ່າງເວັນແມ່ນບໍ່ແຮງປານໃດ. ຕອນນີ້ກະພາກັນກິນເຂົ້າກິນນ້ຳອີ່ມຮຽບຮ້ອຍ ອາບນ້ຳອາບໃນ ກະກຽມບ່ອນຢູ່ບ່ອນນອນ. ມີແຕ່ມື້ອື່ນເຊົ້າເປັນມື້ສຸດທ້າຍ ຫາລັດເຊົ້າ ບໍ່ຮູ້ບ່າວເດືອນຊິພາໄປທາງໃດ. ມື້ນີ້ຖືວ່າຄຸ້ມຢູ່ ຫຼັກໆກະໄດ້ໝາກມ່ວງຫຼາຍຢູ່ ແລ້ວກະກະຮອກສີ່ໂຕ. ເອົາ ສຳລັບອີພີນີ້ກະຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກາບຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽນມາຕະຫຼອດ. ຖ້າໄປຕິດຕາມໃນອີພີໜ້າພີ່ນ້ອງ. ບາຍ.